ໃນວັນທີ 17 ມີນາ 2025 ນີ້ ຢູ່ທີ່ຫ້ອງການສຸດສາອາກອນແຂວງ ໄດ້ຈັດກອງປະຊຸມທາບທາມບຸກຄະລາກອນທີ່ຈະສະໝັກເປັນຄະນະສະຫະພັນກຳມະບານ ພະແນກການເງິນແຂວງ, ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານ ບຸນລ້ຽງ ດວງສະເພົາທອງ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງ, ທ່ານ ຄຳຫຼ້າ ລໍວັນສິງ ປະທານສະຫະພັນກຳມະບານ ພະແນກການເງິນແຂວງ, ມີບັນດາສະມາຊິກສະຫະພັນກຳມະບານພາຍໃນພະແນກເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ບຸນລ້ຽງ ດວງສະເພົາທອງ ຍັງໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນໃນການກະກຽມ ແລະ ການດຳເນີນກອງປະຊຸມໃຫຍ່ ໃຫ້ກັບບັນດາຜູ້ເຂົ້າຮ່ວມໄດ້ຮັບຮູ້, ເພື່ອເຮັດໃຫ້ການກະກຽມ ແລະ ດຳເນີນກອງປະຊຸມໃຫຍ່ຂອງສະຫະພັນກຳມະບານແຕ່ລະຂັ້ນ ມີຄວາມເປັນເອກະພາບໃນຂອບເຂດທົ່ວປະເທດ, ທາງດ້ານເນື້ອໃນລາຍງານການເມືອງ, ທິດທາງແຜນການໃນຕໍ່ໜ້າ, ແຜນພັດທະນາວຽກງານກຳມະບານຄັ້ງທີ 5, ໂຄງປະກອບບຸກຄະລາກອນ ແລະ ກຳນົດເວລາເພື່ອຕີລາຄາທົບທວນຄືນ ການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານແຕ່ລະຂັ້ນ ໃນການຈັດຕັ້ງປະຕິບັດບັນດາທິດທາງຄາດໝາຍທີ່ກອງປະຊຸມໃຫຍ່ຂຶ້ນຂອງຕົນໄດ້ກຳນົດໄວ້, ອັນໃດມີຜົນສຳເລັດ ແລະ ອັນໃດທີ່ຍັງຄົງຄ້າງ ເພື່ອສືບຕໍ່ນຳພາຈັດຕັ້ງປະຕິບັດໃຫ້ບັນລຸໄດ້ຕາມແຜນທີ່ໄດ້ກຳນົດໄວ້. ກວດກາຄວາມຮັບຜິດຊອບທາງດ້ານການເມືອງຂອງບັນດາສະຫາຍໃນຄະນະບໍລິຫານງານສະຫະພັນກຳມະບານແຕ່ລະຂັ້ນ, ການນຳພາ ແລະ ຄວາມຮັບຜິດຊອບຂອງບຸກຄົນໃນຄະນະບໍລິຫານງານ, ການແບ່ງຄວາມຮັບຜິດຊອບຕາມພາລະບົດບາດ, ສ່ອງໃຫ້ເຫັນດ້ານຕັ້ງໜ້າທີ່ຈະສືບຕໍ່ເສີມຂະຫຍາຍ, ດ້ານອ່ອນຂໍ້ຄົງຄ້າງທີ່ຈະປັບປຸງແກ້ໄຂ, ເພື່ອຍົກສູງຄວາມຮັບຜິດຊອບທາງດ້ານການເມືອງ, ຄວາມສາມັກຄີເປັນເອກະພາບ ແລະ ຄວາມເປັນແບບຢ່າງ ເພື່ອປັບປຸງ ແລະ ພັດທະນາວຽກງານກຳມະບານຕາມທິດນຳຂອງພັກໃຫ້ຖືກຕ້ອງຕາມລະບຽບການ, ຄາດໝາຍການກະກຽມ ແລະ ການດຳເນີນກອງປະຊຸມໃຫຍ່ ໃຫ້ເປັນການສືບຕໍ່ສ້າງຂະບວນການແຂ່ງຂັນຫາເປັນເຈົ້າ, ໃຫ້ມີຂະບວນການຟົດຟື້ນ, ຮັບປະກັນທັງປະລິມານ ແລະ ຄຸນນະພາບ. ຈາກຂະບວນການຫາເປັນເຈົ້າ, ສາມາດຄັດເລືອກເອົາຄົນທີ່ດີເດັ່ນໃນຂະບວນການ ແລະ ມີມາດຕະຖານ ແລະ ເງື່ອນໄຂ ເຂົ້າໃນໂຄງປະກອບບຸກຄະລາກອນ ລົງສະໝັກເຂົ້າເປັນຄະນະບໍລິຫານງານສະຫະພັນກຳມະບານຊຸດໃໝ່ຢູ່ແຕ່ລະຂັ້ນ. ກອງປະຊຸມຍັງໄດ້ດຳເນີນການປ່ອນບັດທາບທາມບຸກຄະລາກອນຮອບທີ 2 ເພື່ອຄັດເລືອກເອົາບຸກຄະລາກອນທີ່ມີມາດຕະຖານເງື່ອນໄຂຕາມທີ່ໄດ້ກຳນົດໄວ້ ເພື່ອປະກອບສ່ວນເຂົ້າໃນຄະນະສະຫະພັນກຳມະບານ, ເຊິ່ງກໍຄືການຈັດຕັ້ງແຕ່ລະຂັ້ນໃນລະບົບການເມືອງ ເພື່ອບຸກທະລຸ ສ້າງການຫັນປ່ຽນວຽກງານໃນຕໍ່ໜ້າຢ່າງແຂງແຮງ ແລະ ເລິກເຊິ່ງ, ແນໃສ່ເຮັດໃຫ້ວຽກງານຂອງຂະແໜງການທ້ອງຖິ່ນໃນແຕ່ລະຂັ້ນ ສາມາດຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານການເມືອງ ມີປະສິດທິຜົນຕາມທິດທາງແຜນການທີ່ວາງໄວ້ໃນແຕ່ລະໄລຍະ.